ຍົກໄປພຸ້ນໄປ ຈັບເຈືອໄດ້ ມັນທັບໄດ້. ພຸ້ນ ຍົກໄປພຸ້ນ. ລະວັງມັນລະເບີດ. ໄປທາງໃດ? ພຸ້ນ ພຸ້ນ ພຸ້ນ. ເອົາມາສະແກນເບິ່ງ ຄັນຢາກຮູ້ວ່າເປັນຫຍັງນີ້. ນ້ອງແຮງໜັກ. ບໍ່ໄດ້ ໂອເຄ ແກະໄດ້ບໍ່? ຮະ? ກັນກວ່າ. ແກະໄດ້ບໍ່? ແກະກະເບິ່ງຄັກໆໄດ້ ແກະນີ້ ມັນເອົາຕຶ້ມໃສ່ນ້ອງນັ້ນ ບໍ່ແຮງແລ້ວ. ແຖວເອີຍ ຄ່ອຍໄດ້ລະ. ມານີ້ເດ້ລູກ ແປັບໜຶ່ງ. ຄ່ອຍໄດ້ ປາດໃຫ້ມັນເບິດກ່ອນ ຈັ່ງຄ່ອຍง้າງ. ຂ້ອຍບໍ່ໄດ້ຢ້ານມັນຕຶ້ມ ຂ້ອຍຢ້ານມີດ. ເລີກຮຽນແລ້ວລະ ເລີກຮຽນແລ້ວບໍ່? ປາໂທ້ ມີແຕ່ນັກຮຽນບາດນີ້ ຄືວ່າໄລ່ເຂົ້າຄົນລະຖົງລະຖົງເນາະ ເຂົ້າມັນມາແຕ່ໃສ? ບໍ່ນາງ ເອົາເຂົ້າມາແຕ່ໃສລະ? ເອົາເຂົ້າມາແຕ່ທາງໃດນະ? ເອົາມາແຕ່ໂຮງຮຽນບໍ່? ໂອ້ຍ ຖາມໃຜຄືບໍ່ເວົ້ານຳເຮົາເຮີ້ຍ ບໍ່ວ່າຕິ ບໍ່ເປັນມິດກັນປານນັ້ນບໍ່ ເຫັນວ່າກໍໄດ້ເນາະ. ຄືໄດ້ເຂົ້າຄົນລະຖົງລະຖົງມາ. ລະ ລະບ່າວຖາມແດ່ ອັນເຂົ້ານັ້ນເອົາມາແຕ່ໃສນາງ? ຮະ? ໄປ ຄືໄລ່ຄົນລະຫໍ່ລະຫໍ່ເນາະເນາະ. ຫຳ ອັນເຂົ້ານັ້ນໄດ້ມາແຕ່ທາງໃດນະ? ມາແຕ່ໂຮງຮຽນ. ເບິ່ງຫັ້ນ ເບິ່ງລະບ່າວເບິ່ງນີ້ ເຂົ້າຫຍັງນີ້ລະ? ເຂົ້າເຈົ້າບໍ່? ເຂົ້າເຈົ້າມີໝູນຳ. ໂອ້ ຄັກແລ້ວຊັ້ນນີ້ເນາະ ຈັ່ງພໍແລ້ວອັນນີ້. ພຸ້ນ ໄປຊິເກີ ຊິເປັງນົວ. ເບິ່ງເດີ ສະບາຍດີເນາະ. ເບິ່ງໄດ້ ລົດເຂົາໄດ້ ລົດເຂົາໄດ້ນະ. ເບິ່ງໄດ້ ລັກໄຟນັ້ນ ລັກໄຟ. ບໍ່ເອົາໄດ້ ຕອກຟ້າວເຮັດເບຣກເດີ. ບໍ່ໄດ້ ບໍ່ໄດ້ ພີ່ນ້ອງເອີຍ. ເລັບມັນເຂົ້າໄປ. ມາເດີພີ່ນ້ອງເດີ ມືຈົນສັ່ນ ຫິວແຮງບໍ່ລຸງ? ມາ ມາ ສະບາຍດີ. ເປັນຈັ່ງໃດ ມາແຕ່ໃສ ຄືຈັ່ງວ່າຫິວເຂົ້າຫິວນ້ຳເຮີ້ຍ? ມາແຕ່ນານ້ອງກຶ ມາແຕ່ນານ້ອງກຶ. ຍັງບໍ່ທັນໄດ້ກິນເຂົ້າ. ເບິ່ງແດ່ ໄປຊ່ອຍຂ້ອຍແດ່. ເປັນແນວໃດເຮີ້ຍ? ຮະ? ຊ່ອຍແບບໃດນະ? ຄັນບໍ່ເບິດຫັ້ນ ອ້າຍລາວຊິເກັບຄ່າເບີກກັນປະມານ 10 ລ້ານຢູ່. ຄ່າເບີກອັນໃດ? ຄ່າເບີກອັນໄຖຫຍ້າໄຖດິນນອກຫັ້ນບໍ່? ໂດຍ ອັນມາສຸດເທິງພີ້. ຜູ້ໃດສັ່ງ? ຂ້ອຍຖາມແດ່ ຜູ້ໃດສັ່ງຫັ້ນນະ? ຂ້ອຍກໍບໍ່ຮູ້ນຳຄືກັນແຫຼະໂຕນີ້ ທາງລຸງໜວດພຸ້ນແຫຼະ ສັ່ງເວີງຫຍັງ? ທາງລຸງໜວດພຸ້ນແຫຼະ ເພາະວ່າລຸງໜວດເປັນຄົນຄຸຍເດ້ ກໍຊິວ່ານະ. ຂ້ອຍກໍບໍ່ຮູ້ຈັກນຳເດ້ລຸງເອີຍ ນີ້ເວົ້າຕາມຊື່ຊະ ກໍຊິວ່ານັ້ນນະ. ແມ່ນເບິດເລີຍບໍ່ອັນນັ້ນນະ? ຖ້າວ່າ ຄັນເຮົາບໍ່ແປງເປັນໄຮ່ນາເບິດເລີຍ ລາວກໍຕ້ອງຄິດຢູ່ແລ້ວ. ຄ່າເພິ່ນ ເບີກດິນເນາະ ເບີກດິນ ເບີກຫຍ້າ ເບີກຕໍໄມ້ອອກຕິ ສອງມື້ພຸ້ນລະບໍ່? ຖ້າວ່າເວົ້າແລ້ວກໍເບິດງົບຂອງເຈົ້າ ຖ້າຫາກວ່າມັນ ມັນເຫຼືອ ຖ້າຫາກວ່າມັນ ບໍ່ແມ່ນວ່າມັນເຫຼືອ ມັນບໍ່ ເອົາດິນມັນເຫຼືອໄດ໋. ໂຕນັ້ນສ່ວນໜຶ່ງ ແຕ່ວ່າເຮົາລົດເຮັດເປັນໄຮ່ນາ ມັນຂຶ້ນມາບໍ່ຮອດພີ້ແຫຼະ. ບັດນີ້ໂຕອັນລັນດິນເຮັດໂຕໂລ່ງໆ ທີ່ເພິ່ນແຕ່ງເພິ່ນແປງໄວ້ນັ້ນ ເພິ່ນຊິຄິດເອົາໂຕນັ້ນ. ໂດຍ ຄ່ານ້ຳມັນເພິ່ນປະມານ ໂຕນີ້ຂ້ອຍກໍຍັງເວົ້າບໍ່ຖືກ ແຕ່ວ່າເວົ້າລາຄາ ແຕ່ວ່າທີ່ແນ່ໆນັ້ນ ຕ້ອງຈ່າຍ ຕ້ອງຈ່າຍ. ຕາຍຄັກບາດນີ້ພີ່ນ້ອງເອີຍ. ຂ້ອຍລົງໄປຄຸຍເລື່ອງລາຄາຢູ່ ທາງລຸ່ມພຸ້ນ 4 ໄຮ່ ລາວວ່າຢາກໄດ້ 10 ລ້ານ ແຕ່ທາງອັນໂຕເບີກພຸ້ນນັ້ນກໍຕ້ອງຄິດອີກລາວວ່າ ຕ້ອງຈ່າຍອີກລາວວ່າ. ຍຸບໂລດຂ້ອຍ ສ່ຳໄຟລົນຫຳ. ອ່ອນໄປກັບໝອກ ຕາຍຄັກບາດນີ້. ໂອ້ຍ ໂນ້ຍ ໃຄລົດຄືງາມຢູ່. ໂດຍ ໂດຍ ແຕ່ຈະເອົາໄປຄືກັບບຸນ. ເປັນບຸນຂອງກຶແຫຼະເນາະ. ແມ່ນ. ນ້ອງຊາຍລາວຍັງໂສດຢູ່ລະ. ໂສດ ເຂົາເຈົ້າບໍ່ເອົາຜູ້ດອກ ເຂົາເຈົ້າວ່າເຊັກແລກເຊັກຫຼອກ. ເປັນຫຍັງເກາະ? ເຊັກແລກເຊັກຫຼອກ ເຊັກຫຼອກເຊັກແລກ ຈັ່ງໃດຈັ່ງວ່າຊັ້ນລະ ຮະ ເຊັກຫຼອກເຊັກແລກ. ໄປລະ ເວົ້າໄປແລ້ວບາດນີ້. ໄປເຮັດກັບເຂົ້າກັບນ້ຳໃຫ້ເພິ່ນກິນນັ້ນແຫຼະ ເພິ່ນບໍ່ນຳກໍໄດ້. ວ່າໜຶ້ງເຂົ້າໜຶ້ງນ້ຳໃຫ້ແມ່ຍ່າກິນກໍໄດ້ຢູ່ດອກວ່າລະ ເນາະ. ໜຶ້ງກໍຄືເກົ່າແຫຼະ ຜົວບໍ່ນອນນຳ. ຮະ ຢ່າມັນ ເອົາໃຈແມ່ຍ່າກໍພໍ. ເອົາໃຈແມ່ຍ່າຄືແພງອັນນັ້ນວ່າ ເອົາໃຈແມ່ຍ່າ ລູກຊາຍເຈົ້າບໍ່ແລ້ວເຮັດຈັ່ງໃດ? ເອົ້າ ເພິ່ນກໍບໍ່ແລ້ວ ເພິ່ນກໍຊິຄິດເຫັນຄວາມດີທີຫຼັງຫັ້ນນະ. ໂອ້ຍ ຄືເອົາໄປຄືທຸກໃຈແລ້ວຈັ່ງຊັ້ນອ້າຍເອີຍ. ບໍ່ທຸກນະ. ມາກິນເຂົ້າມາ. ໂອ້ຍເນາະ ພໍດີທາງລຸງເຮີມພີ່ນ້ອງເອີຍ ອອກໄປເບິ່ງເຂົາເຈົ້າແປງໄຮ່ແປງນາ ລົດນາກັບນ້ອງກຶ. ໄດ້ຈັກໄຮ່ແລ້ວນະລູກ? ໄດ້ຈັກໄຮ່ແລ້ວ? ແກງຫວາຍ ບໍ່ແມ່ນຫວາຍນະ. ແກງເຕົາ ແກງອັນນັ້ນ ແກງສານ ແກງສານ. ເວົ້າແລ້ວກໍໃຜຈູດທູບບໍ່ເນາະ? ກິ່ນຄືໝິ່ນແທ້ບໍ່? ທາງແມ່ພຸ້ນ. ຫື? ກິນ ອ້າຍກິນເຂົ້າ. ຈູດຢູ່ໃສນະ? ຄືກິ່ນກຸ້ມໆມາ. ຢູ່ເຮືອນ. ຮະ? ເທິງເຮືອນ. ຢູ່ເທິງເຮືອນນີ້. ຈູດເຮັດຫຍັງນະ? ກິນ ຄືນຄ້າງບູຊາ. ວ່າຢູ່ ກິ່ນທູບຂິວກຸ້ມໆຫັ້ນນະ ກໍຊິວ່ານະ ກິ່ນມັນຢູ່ໃສ ແນມແລ້ວແນມອີກຢູ່. ຂ້າງເຂົາ. ເຮີ້ ຢ່າ ຢ່າເຮັດ ຢ່າເຮັດ ຢ່າ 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 ຢ່າໂດນກໍໄດ້. ຢ່າ ຢ່າແຕະ ບໍ່ໄດ້ໂຕນີ້ນະ. ບໍ່ໄດ້ເດ້ໂຕນີ້ ເຜີປັບດຽວນີ້ຫັນມາໂລດ. ກ່ອງແປກໆແດ່ ບໍ່ໄດ້ເດ້ດຽວນີ້. ຊິໄປລ້າງມືຫາກບໍ່? ບໍ່ໄປລ້າງມືນະ ເວັດມາໃສ່ນີ້ກ່ອນນີ້. ໂອ້ ບໍ່ໄດ້ ບໍ່ໄດ້ເພິ່ນນີ້. ເອົາ ພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນ. ພົບເຈີກັນຕອນຍາມສວຍໆເນາະ. ພໍດີທັງບໍ່ຕູນເຂົ້າມາຮອດ ແລ້ວກໍກຳລັງວ່າຊິອອກໄປເບິ່ງໄຮ່ນານຳເພິ່ນວ່າຊັ້ນຊະ ແລ້ວພໍດີທັງລຸງເຮີມກໍເຂົ້າມາພໍດີ ເຂົ້າມາແລ້ວບັດນີ້ແລ້ວ ກິນເຂົ້ານຳກັນຈົນຊິບໍ່ລົງແລ້ວວ່າ. ອັນມັນເຈີອັນໂຕທີ່ວ່ານີ້ນະພີ່ນ້ອງເອີຍ ໂຕບໍ່ຕູນກໍພໍຊິເລົາອອກຢູ່ ແຕ່ວ່າໂຕເພິ່ນບຸກເບີກ ໂຕເພິ່ນບຸກເບີກແບບເພິ່ນໄຖໄປກ່ອນຫັ້ນນະ ເອົາຫຍ້າເອົາຕອງອອກເບິດ ແລ້ວຕຽມຊິເຮັດໄຮ່ນານະ. ແລ້ວບັດນີ້ມັນໄລ່ຕັ້ງແຕ່ໄຮ່ແລກ ແລ້ວກໍຍາວຂຶ້ນມາທີ່ບໍ່ຕູນອັນໄດ້ສ່າຍກ້ອງໃຫ້ເບິ່ງນັ້ນແຫຼະ ຕາມແນວອັນຂ້າງທາງທີ່ວ່າຂ້າງປ່າໄມ້ມິກນະ. ແລ້ວບັດນີ້ແຫຼະ ຖ້າສົມມຸດວ່າງົບນຳລຸງເຮີມເບິດ ແລະມັນຍັງເຮັດເປັນໄຮ່ເປັນຄັນ ຍັງບໍ່ຮອດໝ່ອງທີ່ວ່າອັນເພິ່ນແປງນະ ຊິໄດ້ຄິດລາຄາເພີ່ມອີກ ຄ່າເສຍເວລາລາວວ່າ ຄ່າເພິ່ນລັນຫຍ້າລັນດິນ ຕໍໄມ້ຕໍຕອກເຄືອອີ່ຫຍັງຕ່າງໆຫັ້ນແຫຼະພີ່ນ້ອງເອີຍ ໝ່ອງເພິ່ນແປງນະ ແມ່ນໂຕນັ້ນລາວວ່າ. ຖ້າຫາກວ່າເຮັດໄຮ່ນາຫຍັບຂຶ້ນມາ ຫຍັບຂຶ້ນມາ ຫຍັບຂຶ້ນມາ ໃກ້ໆຊິຮອດແລ້ວ ຄຳວ່າມັນຍັງເຫຼືອນິດໜ້ອຍແຫຼະ ແມ່ນລາວກໍຊິບໍ່ຄິດ ແຕ່ວ່າຖ້າວ່າຍັງເຫຼືອຫຼາຍແລ້ວ ລາວຊິຄິດເອົາໂຕອັນທີ່ວ່າຄ່ານ້ຳມັນເພິ່ນເບີກຫັ້ນ ບໍ່ແມ່ນໜ້ອຍໄດ໋ຫັ້ນກັບພີ່ນ້ອງເອີຍ. ປາດໂທ້ ອັນໂຕນີ້ທາງບໍ່ຕູນກໍບໍ່ຮູ້ວ່າທາງລຸງໜວດລາວຄຸຍແນວໃດພີ່ນ້ອງເອີຍ ທາງບໍ່ຕູນບໍ່ຈັກນຳ ເພາະວ່າເນື່ອງຈາກວ່າທາງບໍ່ຕູນກໍຄືເວົ້າຫັ້ນແຫຼະ ກໍບໍ່ໄດ້ມີງົບຮ່ວມສົມທົບນຳໝູ່ຄູ່ເນາະ ຈັກກີບຈັກບາດເລີຍຫັ້ນນະພີ່ນ້ອງ ເພາະວ່າມີແຕ່ທາງລຸງໜວດກັບລຸງເຮີມເພິ່ນມີ ແລ້ວເພິ່ນກໍເລີຍຄຸຍໂອ້ລົມປະສານງານກັນກັບທາງເຈົ້າຂອງລົດດຸດວ່າຊັ້ນຊະ. ທາງບໍ່ຕູນເລີຍບໍ່ຮູ້ຫັ້ນນະພີ່ນ້ອງ ກໍບໍ່ຮູ້ວ່າເພິ່ນລົມກັນແນວໃດຫັ້ນນະ ທາງບໍ່ຕູນກໍເລີຍບໍ່ຈັກນຳເນາະ ວ່າມັນລັນຂຶ້ນມາຮອດປະມານນີ້ແຫຼະ ມັນຕ້ອງໄດ້ເຮັດຈັ່ງໃດ ໄດ້ເສຍບໍ່ ຫຼືວ່ານູ້ນນີ້ນັ້ນນະພີ່ນ້ອງ. ທາງບໍ່ຕູນກະບໍ່ຈັກນຳອີ່ຫຼີ ເພາະວ່າທາງລຸງໜວດເປັນຄົນຄຸຍແລກໆຫັ້ນນະ ລົງມືແລກໆນີ້ ແຕ່ເພິ່ນເບີກຂຶ້ນມາຫຼາຍໂພດນະ ຫຼືວ່າໃຫ້ເພິ່ນເບີກຂຶ້ນມາເບິດເລີຍບໍ່ ຫຼືວ່າ ເພິ່ນຕັ້ງເບິ່ງເອງບໍ່ ຫຼືວ່າຈັ່ງໃດ ທາງນີ້ກໍເຮົາກໍຍັງບໍ່ຮູ້ຂໍ້ມູນແນ່ຊັດເນາະ ວ່າຊັ້ນຊະ. ແຕ່ວ່າ ນະຕອນນີ້ນັ້ນພີ່ນ້ອງເອີຍ ກໍຄືເວົ້າຫັ້ນແຫຼະ ປາໂຕ ຖືວ່າຫຼາຍເຕີບເດ້. ຖ້າວ່າເຮັດໄຮ່ນາຍາວພີ້ໄດ້ຢູ່ 10 ປາຍໄຮ່ ເພື່ອເບິດນັ້ນນະ ຫຼາຍເຕີບ. ດຽວບ່າວຕູນໄດ້ອອກໄປ ດຽວບ່າວຕູນຊິຖ່າຍໃຫ້ເບິ່ງ ບ່າວຕູນຊິໄລ່ຍາວເລີຍ. ອັນທີ່ເພິ່ນວ່າ ຖ້າເຮັດໄຮ່ນາບໍ່ເບິດແລ້ວຕ້ອງຄິດນະ ຕົວນັ້ນພີ່ນ້ອງເນາະ. ແຕ່ກ່ອນອື່ນດຽວບ່າວຕູນຊິໄປເບິ່ງກັນທາງອ້າຍຊ່າງລາວກ່ອນ ວ່າໄດ້ເຮັດໄປຮອດໃສນີ້ແຫຼະເນາະ. ກົບໄວ້ເບິດຮຽບຮ້ອຍແລ້ວບໍ່ ຫຼືວ່າຈັ່ງໃດ? ດຽວໄປເບິ່ງໄປຊົມນຳກັນພີ່ນ້ອງເນາະ. ແລ້ວ ກົບແລ້ວເປັນທີ່ຮຽບຮ້ອຍບາດນີ້ພີ່ນ້ອງເນາະ. ລາວເຮັດຫຍັງກໍສຽງແຍ່ໆຢູ່ນັ້ນເນາະ. ຫຍັງອັນນັ້ນ ຝົນແກ້ວ ອັນກົງຈັກໂກມິນບໍ່? ຝົນແກ້ວຫຍັງຫັ້ນນະ? ສະບາຍດີອ້າຍ. ຝົນແກ້ວເຫຼືອເດືອນນ້ອຍ. ຕັດງ່າຍເລີຍ ບໍ່? ໂດຍ. ຊັ້ນບໍ່ຊະ? ຂ້າງໜຶ່ງ. ວ່າຝົນເຫຼືອ ແລ້ວ ແລ້ວຮຽບຮ້ອຍແລ້ວບໍ່ໂຕນີ້ນະ? ແມ່ນ. ໂອ້ ເຮົາຊິຕັດຕົວໄມ້ມັນກໍຄົດເລີຍ ແລ້ວເຮົາໃສ່ແຕ່ 3 ແມັດ ເຮົາຊິຕັດ ຄັກໆໆ ໂຕນີ້ ມັນຊິມາແຄບໃໝ່ຈັ່ງໃດ ລະ? ໜາວເນາະມື້ນີ້ ເຢັນນີ້ເນາະ. ໂດຍ ເອົາ ແບ່ງກັນເດີ ນ້ຳສົມ. ຍັງຄ້າງ ນ້ຳສົມເປັນນ້ຳພະເອກແດ່ໜ້ອຍໜຶ່ງໄດ໋ມື້ນີ້ເດີ. ແມ່ນ ເປັນນ້ຳພະເອກນີ້ ຄົນລະປ໋ອງ. ເນາະ. ແມ່ນ ໂດຍ ອ້າຍ ພໍດີລະ ຕັ້ງອອກກຳລັງກາຍເນາະ. ບັນຍາກາດຊ່ວງໜາວໆເດ້ພີ່ນ້ອງ ແບບມື້ຄືນນີ້ ຝົນໂປຍລົງເດ້ ມື້ຄືນນີ້ນະ. ຕົກບໍ່? ເອົ້າ ເຮົາກໍຍັງເວົ້າຢູ່ ຝົນຍັງມາຕົກຍາມເດືອນ 12 ເຮົາວ່າ. ຂ້ອຍຝັນເດ້. ຕາຍວ່າ ຂ້ອຍໄປນອນຄັກອີ່ຫຼີຄືນນີ້ນະ. ເຮົານັ່ງ ບໍ່ທັນນອນດອກ ປະມານ 10 ໂມງນີ້ແຫຼະ 9 ໂມງ 10 ໂມງນີ້ແຫຼະ. ຕົກລົງທີບລົງແດນ ຕົກຕາເວັນບໍ່? ເພາະວ່ານ້ຳໝອກຕົກແຮງອີ່ຫຼີ ວ່າຈົນປອກແປກ ບໍ່ຢາກວ່າຝົນນະ. ໂປຍລົງມາໄດ໋ມື້ຄືນນີ້ນະ ແຕ່ວ່າບໍ່ແຮງ. ໂປຍລົງມາ ເຮົາຢູ່ ເອົ້າ ຂ້ອຍນອນບໍ່ຮູ້ເມື່ອ ມາແຕ່ໃສອັນນີ້ວະ ຫັ້ນນະ. ຝົນລົງລະດູເນາະ. ນ້ຳໜາວຍັງມາຢູ່. ຊ່າງເປັນ ເຮົາກໍຍັງເວົ້າຢູ່. ຕື່ນມາລຳບາກວ່າ ຝົນຕົກຂຶ້ນ. ຕອນໃດວະ ບໍ່ ອ້າຍອາດເຈົ້າໜູເມື່ອບໍ່? ເຈົ້າໜູເມື່ອຢູ່. ໂດຍ ເຂົາຈະວ່າມັນນ້ຳໝອກບໍ່ ມັນວ່າຊິມີຝົນຍາມນີ້. ແນມເບິ່ງດິນກໍອອກລາຍໆໜຶ່ງ ກໍຍັງສົງໄສຢູ່. ຖ້າວ່າຝົນ ຖ້າວ່ານ້ຳໝອກຄືຊິແຮງແທ້ວ່າຕິ. ໄດ້ຍິນແຕ່ສຽງສັງກະສີມັນນະ. ນ້ຳໝອກແຮງລະເປັນຢູ່ເດືອນໜຶ່ງ. ຕົກກໍດີໄດ໋ມື້ຄືນນີ້ນະ ແຕ່ວ່າມັນບໍ່ແຮງຊື່ໆ ກໍຊິວ່ານັ້ນນະ. ມັນຈະລົງລະດູເນາະ. ແມ່ນ ອັນນີ້ແຫຼະ ອາກາດມັນຊິແປປວນນັ້ນນະ. ແມ່ນ ໂຕນີ້ ເລື່ອງຂອງເລື່ອງນີ້ ເພິ່ນໃຫ້ຜູ້ໃຫຍ່ໃຈດີຊື້ນີ້ຊ່ອຍ ກໍໄດ້ໄປຖາມເພິ່ນດູ. ແມ່ນຫຍັງນະ? ກະປຸ້ນເປົ່າ. ໂອ້ຍ ກະປຸ້ນເປົ່າ ມື້ນັ້ນກິນເບິດແລ້ວເກີ. ໂອ້ຍ ຊິຍັງໝົດ. ໂອ້ຍ ເນາະ. ເອົານຳ 15,000 ກີບເນາະ ຈັ່ງເອົາຫຼຸດໄປ. ກະປຸ້ນເປົ່າອີກແລ້ວ. ກະປຸ້ນເປົ່າ. ຕຳອີກບໍ່ມື້ນີ້? ໂລໜຶ່ງ. ເຂົາຕຳຢູ່ເດ້ ເຂົາເຫຍື່ອ. ມາເອົາແມ່ຊັນ. ເອົາ ມາເອົາ. ຍິ້ມປັບ ຍິ້ມປັບກໍມາເອົາ. ຮູ້ຢູ່ນະ ສູດເພິ່ນນະ ຈັກຢູ່. ຕ່າງລົດຕິ. ຮູ້ຢູ່ດອກ ໄປໃສຊິຮູ້. ຮູ້ຢູ່ດອກ. ໂຄ້ງ ໂຄ້ງ ໂຄ້ງໄປແລ້ວ ໂຕມັນບໍ່ຫຼາຍແລ້ວ. ຈ່າຍຢູ່ 5,000 ນະ ຈ່າຍແລ້ວ ຜູ້ເຫັນຢູ່ນະ. ຮູ້ຈັກມວຍແລ້ວແມ່ນ. ໂອ້ຍ ບໍ່ໄດ້ຄືນີ້. ໂອ້ ໄປແຊວຜູ້ບ່າວ ຜູ້ບ່າວໄປຈົນບໍ່ເປັນມື້ວານນີ້. ປ່ອຍເຂົາລົມໃສ່ ສັກແມ່ນ້ຳຕັ້ງຫ້າມາໂລດ. ຜູ້ບ່າວບໍ່ປາກບໍ່ເວົ້າບາດນີ້. ເອົາບໍ່ ໂດຍ ໂດຍ. ຢູ່ດີມີແຮງ. ຈົນບໍ່ຕິງ ຜູ້ບ່າວກໍຍິ້ມເປີ້ຍເປີ້ຍຢູ່. ໂອ້ຍ ວ່າເຈີເຂົາລົມຄືເຮັດແລ້ວວ່າ. ໂອ້ ຄື ຮະ? ຜູ້ບ່າວລົດໄຖບໍ່? ຜູ້ບ່າວລົດໄຖເດ້ ອັນປັບດິນມື້ນັ້ນແລ້ວ. ຄືເຮັດວ່າ ປາດໂທ້ ມັນປ່ອຍເຂົາລົມໃສ່ໂລດ. ຄືກໍອອກໂຕແຮງໂພດ ຄືກໍໄດ້. ໃສ່ເພິ່ນໂລດ ໄປບໍ່ເປັນ ຜູ້ບ່າວກໍຍອມຮັບເພິ່ນຢູ່ ສະດອກວ່າ ໂພດໂພ. ອາລົມດີເນາະ ມັນເນາະ. ວ້າຍ ຄັກແນ່ອີ່ຫຼີ ເຮົາກໍຍັງວ່າ. ຊື້ຊ່ອຍແລ້ວກໍມາເດີ ຫອຍ. ເທື່ອໜ້າ ມັນມີຄົນໜຶ່ງມາ ກໍເລີຍຊື້. ເມືອເດ້ ເມືອແລ້ວ. ເມືອແລ້ວບໍ່? ເມືອແລ້ວ. ໂອ້ຍ ເມົາແລ້ວຕູ້ເອີຍ ເຮົາເມົາຄວັນຢາ ເມົາຄວັນຢານຳເຈົ້າ. ເອີ ແມ່ນ ບໍ່ໄດ້ສູບຢາ. ໂອ້ຍ ຫາຍໃຈໝວກພີ່ນ້ອງເອີຍ ເມົາຄວັນ. ພໍ່ ຢາບໍ່ໄດ້ ປາບໍ່ໄດ້ ຢາຍອມ. ເດ້ນະ ໄປ ໂດຍ ສະບາຍດີ. ຮະ ເອີ ໄປ ໄປ ຂ້ອຍລ້ຽງເລີຍໄດ໋ ຂ້ອຍນະ ລ້ຽງເລີຍເດ້ ມື້ກີ້ນີ້ນະ ຊື້ເຂົ້າປຸ້ນແລ້ວ ຄືວ່າແລ້ວ ເມນູຕຳເຂົ້າປຸ້ນແລ້ວລະ ຕຳຢູ່ນີ້ແລ້ວ ຕຳຢູ່ໃສຊັ້ນ ຢູ່ນອກມັນມີຄົກບໍ່? ຢູ່ໄຮ່ຢູ່ນານັ້ນ. ເບິ່ງ ບ່າວຕູນຊິອັນນີ້ກ່ອນພີ່ນ້ອງເອີຍ ເກີ ມານີ້. ຫື ມີຫຍັງ? ໂດຍ ມີແຕ່ວ່າບັດເຂົາວ່າເພິ່ນກົບມັນຫຍັງແລ້ວ ແລ້ວກະຍາມເຮົາວ່າງໆກະກວດໃສ່ກະສອບໄວ້ເດີ ໄວ້ໂຕໄປຢາຍໃສ່ໄຮ່ນາໂຕພຸ້ນ ອັນນີ້ນະ ຂີ້ເລື່ອຍນີ້ນະ ຢາຍໄວ້ໃສ່ໄຮ່ນາ ແລ້ວຍາມຟ້າລົງຝົນຕົກຊ່ວງເດືອນ 6 ເດືອນ 7 ນີ້ ມັນນ້ຳຫົ່ມໄວ້ ມັນເນົ່າໃສ່ໄຮ່ນານະ ງາມ ຂີ້ເລື່ອຍນີ້ເດີ ຫຼາຍເຕີບເດ້ນີ້ ຢ່າວ່າໄດ້ບໍ່ຫຼາຍນະ. ບໍ່ແລ້ວຫາກະສອບຫາຍໄວ້ເດີ. ເອົາ ແລ້ວມາແລ້ວກໍມາພີ້ ມາທາງອ້າຍຫານີ້ ເອີ ມາພີ້. ອ້າຍມີກ່ອງມາຝາກ. ແມ່ນ. ໂອ້ຍ ອ້າຍຈັບມັນກໍໜັກໂຕ. ຮະ? ອ້າຍມາຈັບດູ. ໂອ້ ມີຫຍັງ? ອ້າວ ຂອງແນ່ຢູ່ແລ້ວ. ໂອ້ຍ ອີຫຍັງເອີຍນີ້? ບໍ່ຮູ້ ອ້າຍກໍບໍ່ຈັກຄືກັນ ເພິ່ນຕິດມາເຂົ້າຄັກ. ຍົກໄປຜູ້ໄປ ຈັບເຈືອໄດ້ ມັນທັບໄດ້. ພຸ້ນ ຍົກໄປພຸ້ນ. ລະວັງມັນລະເບີດ. ເອີ ໄປທາງໃດ? ເອີ ພຸ້ນ ພຸ້ນ ພຸ້ນ. ເອົາມາສະແກນເບິ່ງ ຄັນຢາກຮູ້ວ່າເປັນຫຍັງນີ້. ເອີ ນ້ອງແຮງໜັກ. ບໍ່ໄດ້ໜັກ. ວ່າດອກ. ເຕີບໜຶ່ງເດ້ເຖົ້າເອີຍ. ນີ້ໆ. ອ່ະ ຢ່າ ຢ່າ ເອົາ ເບິ່ງດູ ໂທລະສັບມາສະແກນເບິ່ງ. ເອີ ສະແກນເບິ່ງຂອງເຈົ້ານະ. ສະແກນເບິ່ງ. ໂອ້ ເອົາ ນະ ແນມເບິ່ງວ່າແຕ່ມັນນ້ອຍ. ເຈົ້າຄິດວ່າຫຍັງນີ້? ເອີ ຕະປູ. ຮະ? ຕະປູແນ່ນອນ. ເບິ່ງໄດ້ຈັ່ງໃດກະປູ ເບິ່ງຄັກໆໂລດ. ອ້າວ ຢາກຮູ້ແລ້ວເອົາມີດມາ. ເອີ ກິນບໍ່ນີ້? ຢາກຮູ້ແລ້ວເອົາມີດມາໂລດ. ສະແກນເບິ່ງໂລດນັ້ນ. ຫື? ມີເບີໂທພ້ອມນັ້ນ. ມີບໍ່? ແມ່ນ. 972 ໄປລົງຄລິບບໍ່ລຸງ? 91885. ແມ່ນ ໆ ໄປລົງຄລິບ. ໂດຍ ໂອເຄ. ແກະໄດ້ບໍ່? ໄປ ຮະ? ກັນກວ່າ. ແກະໄດ້ບໍ່? ແກະກະເບິ່ງຄັກໆໄດ້ ແກະນີ້ມັນເອົາຕຶ້ມໃສ່ນ້ອງນັ້ນ ແຖວໆ ພໍ ແຮງແລ້ວ. ແຖວເອີຍ ຄ່ອຍໄດ້ລະ. ມານີ້ເດ້ລູກ ແປັບໜຶ່ງ. ຄ່ອຍໄດ້ ປາດໃຫ້ມັນເບິດກ່ອນ ຈັ່ງຄ່ອຍง้າງ. ເອີ ເອີ. ຂ້ອຍບໍ່ໄດ້ຢ້ານມັນຕຶ້ມ ຂ້ອຍຢ້ານມີດ. ເຮັດເພີເວີເພີເວີຢູ່ເດ້. ນັ້ນ ເປັນຈັ່ງໃດເຈົ້າ? ເຈົ້າຢາກໄດ້ແຕ່ກ່ອງຫຼາຍ. ເອີ ຂ້ອຍກໍເອົາຈັດໃສ່ໃຫ້ຊະ. ບໍ່ໄດ້ ບໍ່ໄດ້ຢ້ານຫຍັງ ຢ້ານແຕ່ ຢ້ານມີດທີ່ໂຕະ. ປະກ່ອນຊະຕົວນີ້ ປະກ່ອນຕົວນີ້. ເອີ ໄດ້ພີ່ນ້ອງເອີຍ. ເອົາ ບໍ່ແມ່ນຫຍັງດອກ ທັງຕະປູໄອ້ຕ້ອຍ. ເຈັບໃຈ. ເອົາ ຕະປູ ເອີ ມາເຮັດຮ້ານຄ້າໃຫ້ເຈົ້າເນາະ. ມັນຊິເຈັບໃຈຈັ່ງໃດ? ເຈັບໃຈຫຍັງ? ຖ້າໂຕບໍ່ມີຕະປູຕອກນີ້ ໂຕກໍບໍ່ໄດ້ໄລ່ໄດ້ຮ້ານຄ້າໂຕນັ້ນເດີ. ເອີ ໂຕຊິ ໂອ້ ສຸດ ພໍດີທັງບ່າວຕູນ ຕະປູແຫຼະ. ເອົາຕາມລາຍການທີ່ອ້າຍລາວສັ່ງແຫຼະພີ່ນ້ອງເອີຍ ຕະປູ 10 ຕະປູ 6 ຕະປູ 8 ແລ້ວກະນັອດນຳແດ່ ແລ້ວກະເລີຍໃຫ້ເພິ່ນໃສ່ກ່ອງໃຫ້. ຮອບທີ່ແລ້ວນັ້ນຂ້ອຍໃສ່ກະສອບມາ ລົດມັນແທງ ຂູດ ໄອ້ ຂູດລົດຈັບ. ໂອ້ຍ ວ່າກໍໄດ້ປ່ຽນແຜນບາດນີ້. ກໍຊິວ່ານັ້ນນະ ກໍເລີຍວ່າໃສ່ໂຕນີ້ໄປກ່ອນເນາະ. ເບິດໄປຫຼາຍເຕີບເລີຍຄືເອີຍນີ້ນະ. ໝົດເທົ່າໃດ? ຮະ? ໝົດເທົ່າໃດ? ເທົ່າໃດກໍມີຢູ່ບິນນະ ຢູ່ໃສວະ? ດຽວຫາເບິ່ງກ່ອນເດີ. ອ້າວ ກໍເອົາລົງຈາກ ແມ່ນຫຍັງອະ? ຽວໄປແມ່ຈ້າ. ແມ່ນຫຍັງບາດນີ້? ລາວກິນນ້ຳຫວານລຸງ. ກິນນ້ຳຫວານລຸງ. ເອົາ ຢາກກໍກິນແຫຼະນ້ຳຫວານນີ້ຊື່ ກິນກໍກິນໂລດແລ້ວ ຊິເປັນຫຍັງ ຊ່ອຍກັນເປັນຫວັດເປັນໄອ ໜ້າໜາວຊີ້ ແສບຫຼັງຈ້ອຍໆຢູ່. ກິນໂລດແລ້ວ ໃຜຢາກກໍໄດ້. ເບິດໄປຢູ່ 300,000 ເກີຍ 328,000 ສ່ຳນີ້ເດ້ນີ້. ແຕ່ວ່າຈັ່ງໃດຊະ? ຈັກໂລນີ້ອະ? ຮະ? ຈັກໂລນີ້? ນີ້ເດ້ 3 ໂລແລ້ວ. ຈົດໄວ້ຢູ່ນີ້ນະ. ເອົາ 3 ໂລແລ້ວ. ເບິ່ງ ບໍ່ນາ ນີ້ໃຫ້ເບິ່ງຢູ່ນີ້. ຈົດໄວ້ຢູ່ນັ້ນ. ຕະປູ 10 ເທົ່າໃດ? ຕະປູ 10 ຕະປູ 8 4 ໂລ ຫຼື 3 ໂລ? ສີ່ ສະບາຍດີ. ຕະປູ 6 5 ບໍ່? ຕະປູ 6 5 ໂລ. ໃຊ້ຕະປູ 6 5 ໂລນະ. ຖືກຕ້ອງ. ຕະປູ 15. ມີບໍ່ຄືຕະປູ 15 ຮະ? ອ້າຍຂຽນອີ່ຫຍັງນີ້? ອ້າຍຊ່າງ ຕະປູ 15 ມີຢູ່ບໍ່? ມີແຕ່ 12 ເນາະ ສູງສຸດເນາະ 15 ເພິ່ນວ່າ ຮະ? ໂອ້ຍ ນັອດ ນັອດ 15 ເຊັນ ສີ່ໂຕ. ໂອ້ຍ ຄືເອີຍ ຕະປູ 15 ກໍມາບາດນີ້ ຫຼາຍຄົນກໍໄດ້ເປັນ. ນີ້ເດ້ ຕະປູ 10 ກໍຫຼອດອັນໂຕມັນຍາວໆນີ້ເດ້ ແລ້ວກໍມີຕະປູ ໂຕນີ້ ນັ້ນແຫຼະ ນັອດໂຕນັ້ນແລ້ວ ນັອດຈັບນັ້ນ. ນັອດຕະປູ 15. ຮະ? ເອົາມາເບິ່ງດູຫະ ເອົາມາໃຫ້ອ້າຍຊ່າງລາວເບິ່ງດູ ມາແທກເບິ່ງດູ ມາວັດເບິ່ງດູອ້າຍ. ເຮົາເອົາ 15 ເຊັນໄດ໋ ວັດເບິ່ງດູຫະ ເຈົ້າວ່າຊິສັ້ນໂພດບໍ່ຈັກ. ສ່ຳໃດອ້າຍ? ຕ້ອງຖາມອ້າຍຊ່າງລາວພຸ້ນແຫຼະ. ເອີຍ ໄດ້ເຊີຍ ໄດ້ບໍ່? 15 ເຮົາອະ ເຂົາວ່າເຮົາ 16 ຢ້ານວ່າມັນຍາວຊັ້ນດອກວ່າ. ນ້ອຍໂພດ. ໄດ້ບໍ່? ກະວ່າໄດ້ບໍ່? ຄັນບໍ່ໄດ້ເຮົາຊິໄປປ່ຽນໃຫ້. ນີ້ລະຍາວກວ່ານີ້ເສັ້ນໜຶ່ງ ໂຕລະ 15 ບໍ່ນີ້? 15 ເຮົາບອກເພິ່ນວ່າ 15. ມັນທັນດຽວເດ້. ຮະ? ມາເຖິງເທົ້າໃຫຍ່ນະ ມັນຈະວິດນະ ອັນນີ້ ຄືວ່າຊິເຈາະຫົວເຂົາບໍ່? ບາກເຫັນຜູ້ດີໝ່ອງອັນນີ້ບໍ່? ເຈາະເປັນຫົວໃຫ້ລະເຂົາ ຄະນະວ່າຢ່າງນັ້ນ ເຈາະເປັນຫົວເຂົາ ວິດພໍດີຢູ່ ຄະນະວ່າເຂົາພຽງເລີຍນະ. ອັນນີ້ມັນຊິຢູ່ແຕ່ແບບນີ້. ປ່ຽນເອົາ 16 ກໍໄດ້. ເອົາ 16 ຊະ. ເອົາ 16 ວະ? ອັນຍາວກວ່າອີກເສັ້ນໜຶ່ງ. ໄດ້ 16. ອັນ 15 ເນາະ. 15 ບອກເພິ່ນວ່າ 15 ເຊັນເດີວະ. ເຈົ້າກໍ 15 ເດ້ ບາງເບື້ອງຍັງບໍ່ເຖິງນີ້. ມັນກໍເປັນເບື້ອງນີ້. ເຈົ້າວ່າ ໄອ້ອາດວ່າ 15 ລາວອະ. ແລ້ວເຊົ້າເຮົາໜ້າ 15 ຢູ່ແລ້ວ. ບໍ່ເຖິງຫັ້ນໂຕນີ້ ເອົາຍາວກວ່ານີ້ເສັ້ນໜຶ່ງ. ເອົາ 10 ເອົາ 16 ຊັ້ນເນາະ. 16 ຄັນບໍ່ໄດ້ຈັ່ງຊິລຸກເຈາະຫົວເຂົາ ຄັນໂຕນີ້ມັນບໍ່ເຖິງເລີຍນີ້ ຄັນເຈາະເຂົາກໍໄດ້. ບໍ່ໄດ້ ໜ້ອຍໜຶ່ງເນາະ. ເອົາໄວ້ຊັ້ນລະ. ດຽວນາຍຊິອອກໄປປ່ຽນໃຫ້. ໂດຍ ເອົາເພີ່ມຍາວກວ່ານີ້. ແມ່ນ ພໍດີເຮົາຕຽມໄວ້ໃຫ້ເດີ ອ້າຍເດີ ຕະປູເດີ ຕາມ ແມ່ນ ໃນເກັດນັ້ນແຫຼະ. ໂດຍ ມີຕະປູ 10 ຕະປູ 8 ຕະປູ 6 ຕາມທີ່ອ້າຍອາດສັ່ງຫັ້ນແຫຼະ ກໍໄດ້ວ່າ ຊິໄວ້ຕອກແນບປະກົບໜ້າພ້ອມກັນເລີຍ. ແລ້ວມັນຊິຖາມຫາອັນມາແລ້ວບໍ່ ອັນຕະປູ. ເອົາມາແລ້ວ. ເອົາຍາວເກົ່າ ບາງໜ້າມັນກໍບໍ່ໄດ້. ບໍ່ ໂອເຄ ຊັ້ນມີແຕ່ວ່າດຽວເຮົາຊິໄປປ່ຽນໃຫ້. ຮະ ຫຼືວ່າຊິເອົາ 17 ບໍ່? 17 ຊະເນາະ 16 ຢ້ານວ່າມັນນັ້ນອີກຕິ. 16 ບາງໂຕ ບາງເບື້ອງ ຖ້າເຮົາປິ່ນເລື່ອງມັນບໍ່ຖືກ ມັນຊິກະເທີນ. ຊິລາຄາສ່ຳເກົ່າຢູ່ບໍ່ເດເນາະ. ຂຶ້ນກັນນຳ 2 ເຊັນ. ເນາະ ບໍ່ໄດ້ກໍຊິໂນ້ມນ້າວເຕັມທີ່ນະ ເຮົາກໍໄດ້. ບໍ່ໄດ້ມາສົ່ງນະ ມາປ່ຽນ. ແມ່ນ ຊື້ນຳລາວລຸຢູ່ ຮ້ານທາງເຂົ້າຫັ້ນແຫຼະ. ເກີຍ ນີ້ເດີ ຂີ້ດົງຂີ້ເລື່ອຍນະ ຢ່າລືມເດີລະ. ບໍ່ໄດ້ບໍ່? ໄປແບບ ບໍ່ໄປຕາມ. ອັນໂຕນີ້ເປີດທາງໜ້ານີ້ພໍດີເດີບໍ່ນີ້ອ້າຍ? ມັນຊິໄດ້ຕໍ່ເປັນແປ້ນແອ້ມນຳກັນແຫຼະໂຕນີ້. ບໍ່? ແຕ່ສອງແຜ່ນສາມແຜ່ນ ເຮົາຈະໄປຕໍ່ໃສ່. ໄດ້ຢູ່ດອກ ຊັ້ນດຽວປະກົບເອົາ. ທີນີ້ຖືວ່າວັດໄວ້ແລ້ວຮຽບຮ້ອຍນີ້ເນາະ. ໂດຍ. ເພາະວ່າເຮົາບໍ່ຢາກເສຍຂ້າງໄມ້ຫຼາຍຫັ້ນນະ. ແມ່ນ ໃຫ້ມັນໂຄ້ງເຮົາຕັດ. ບໍ່ດອກໜ້າທັງໝົດ. ຮະ? ຍັງແລ້ວ ໝູ່ມາເບິດແຫຼະ. ເບິດແລ້ວຈັ່ງໄປໃໝ່ ເບິດແລ້ວຈັ່ງຊິໄປເບິ່ງນາວ່າເພິ່ນເຮັດຮອດໃສແລ້ວວ່າ. ດຽວຈັກໜ້ອຍຈັ່ງໄປ ຊ່ວງຄ່ຳໆ 3-4 ໂມງກ່ອນເນາະ. ດຽວຈັ່ງຄ່ອຍໄປເບິ່ງ. ເກີດຢູ່. ຄັກເນາະ. ມັນເບົານີ້. ໄດ້ການ ໄດ້ການນີ້ ຫາມເລີຍ ເກືອຊົນນັ້ນ ຫາມລົງ. ນັ້ນແຫຼະ. ຕົວຄັນດີດມັນກະ ໄມ້ມັນກະບໍ່ໄດ້ຊື່ນະ ມັນກະເລີຍເອົາອອກ. ກົບເອົາແຕ່ 3 ແມັດ ແລ້ວຕົວນີ້ກະເຮົາຄັນດີດເອົາໃໝ່. ຄືນ້ຳ ມີຄວັນ ຍັງບໍ່ແທກບໍ່? ເອົາກ່ອນບໍ່? ກຳໄລຢູ່ເນາະ ໄມ້ໄດ້ໄມ້ 4 ແມັດ. ຮະ? ໄດ້ໄມ້ 4 ແມັດ ກຳໄລຢູ່. ແມ່ນ. ກະຊື້ສາລາແບບໄດ້ 4 ແມັດ ຢູ່ມັນແພງກວ່າ ແພງກວ່າໄດ໋ ແຜ່ນລະ 110,000 ພຸ້ນ. ຂຶ້ນກໍ 25,000. ແມ່ນ ກໍຊິວ່ານັ້ນນະ ນີ້ແຫຼະ ເຮົາກໍຈະວ່າເອົາໃຫ້ມັນລົດຄ່າໃຊ້ຈ່າຍລົງນຳອີກວ່າ ເຫຼືອຈາກຫັ້ນກໍເຮົາກໍພໍໄດ້ຕະປູນີ້ເດ້ ພໍໄດ້ໃຊ້ຍ້ອນໄດ໋. ແລ້ວກໍໂຕນີ້ມັນກໍຊິແຂງແຮງທົນທານແດ່ ຕໍ່ເລັກນ້ອຍແລ້ວເບິ່ງກວ່ານະ ແຕກໂຄບໆຢູ່ນີ້ ຫຼາຍຊ້ຳຢູ່ນີ້ ເຄາະແມ່ຄ້າຂາຍນ້ຳປັ່ນຂາຍຂະໜົມບໍ່ໄດ້ຍິນຢູ່ ຕຳກ່ອນນະ ຕື່ນໄວ້ບໍ່ຄານນະ ບໍ່ໄດ້ເດ້ເນາະ. ຈັ່ງໃຫ້ ແລ້ວຈັ່ງຄ່ອຍຫາ ຖ້າເງິນມັນເຫຼືອກໍຈັ່ງຄ່ອຍຊື້ສີມາທາເອົາ ງາມ. ຄືທາເອງຄື ຄືທາເອງເອົາແຫຼະ ມັກສີ ແຕ່ງເອົາໂລດເລີຍຕິ. ທາປະສົມກໍໄດ້ແບບລາຍສີແບບທາມັນ ເປັນສິລະປະໄດ້ນີ້ ງາມໄປອີກແບບວ່າ. ແມ່ນແຫຼະ ທາປະສົມສີແບບທາລວດເລີຍນະ ປະສົມກັນເລີຍ ບໍ່ມີໃຜຄືອີກ ເຮັດໄດ້ເທື່ອດຽວພ້ອມ. ຮ້ານຄ້າຫຼັງແລກອີກຕິ. ໂອ້ຍເນາະ ຄັກເລີຍນະ ຄືເອີຍ. ຍັງບໍ່ເຫັນເຂົາທາເປັນລາຍທະຫານຫັ້ນນະ. ຍັງບໍ່ມີຕອນນັ້ນ ຍັງບໍ່ເຫັນ. ເປັນລາຍແບບຄືແບບເສື້ອທະຫານຫັ້ນເດ້. ລາຍບໍ່ເຫັນບໍ່? ລາຍຄືແບບລາຍພາງ. ຄັກຢູ່ເດ້ບັດນີ້ ເນາະ. ແຕ່ຫາຂ້ອຍເຫັນໃສເນາະ ເຂົາເຮັດທາເປັນລາຍເປັນຄ້າຍທະຫານບໍ່ ເປັນລາຍພາງເດ້ເອີ້ນນະ. ແບບດຽວກັບເສື້ອທະຫານເຂົານຸ່ງເປັນລາຍໆແບບນັ້ນນະ. ຄັກຄືກັນນະ ແປກຕາດີ. ທະຫານເຂົາບໍ່ຈັບຫົວ. ຄືອັນຜູ້ເພິ່ນເລື່ອຍໄມ້ນຳກັນ ໂຕຮູ້ຢູ່ບໍ່? ເຮືອນເພິ່ນຢູ່ໃສ? ພຸ້ນຢູ່ເທິງ. ລາວຈະເອົາຄືນບໍ່? ຍັງບໍ່ຮູ້. ຈັກເພິ່ນຊິວ່າຈັ່ງໃດຫັ້ນນະ. ຫາກແຕ່ກະປະໄວ້ນີ້ແຫຼະເນາະ. ຖ້າວ່າເພິ່ນບໍ່ມາເອົາ ກໍສະແດງວ່າເພິ່ນແຖມໃຫ້ເຮົາເທົ່ານັ້ນແຫຼະ. ບໍ່ໄດ້ແລ້ວເນາະ ມັນຫຼົ່ນເດ້ຊະ. ຫາເມືອລະ. ຮອດບໍ່ແມັດເຫຼືອ ນັ້ນລະ. ແມັດ 4 ເຊັນພໍດີ. ຕົວນີ້ 3 ແມັດເຕັມກວ່າເສົານີ້. ໜ້າຊິເຜື່ອໄວ້ຢູ່ລະວະ ເຮົາກໍຍັງບໍ່ໄດ້ວັດເບິ່ງໄດ້. ຈັກແມັດ ຫາກທີ່ແນ່ກໍສັ່ງໃຫ້ 3 ແມັດນັ້ນແຫຼະ. ຄັນມັນບໍ່ໄດ້ເຖິງ 2 ແມັດກໍຢ່າມັນເນາະ. ຮະ? ເພື່ອເຮົາຈະຈົ່ງໄວ້ 20 ເຊັນ ເພື່ອເຮົາຊິຕອກດັງໃຫ້ເລີຍນະ. ເລີຍ. ມັນບໍ່ໄດ້ແມັດ 80 ນະ. ໂດຍ. ເບິ່ງຕາມຕົວຈິງ. ອັນເສົານີ້ຝັງລົງ ເຮັດໄດ້ 10 ເຊັນບໍ່? ແມ່ນ ລົງດິນ 10 ເຊັນ ແລ້ວໂຜ່ຂຶ້ນມາຈາກໜ້າດິນ 10 ເຊັນນະ. ມັນ 20 ເຊັນບໍ່? ມັນ 20 ເຊັນ ຕົວນີ້ນະ ຕີນກຽງເສົານະ. ກໍເລີຍວ່າເອົາລົງດິນຈັກ 10 ເຊັນວະ. ໂຜ່ 10 ເຊັນເນາະ. ແມ່ນ ໂຜ່ 10 ເຊັນ. ແຕ່ວ່າຫ້າງເຮົາຕັ້ງຊື່ ສາມາດຍົກຍ້າຍໄດ້. ແມ່ນ. ມາ ເຮັດແລ້ວບັດນີ້. ເຮີ້ຍ ພູມໃຈລະ ສ່ຳນີ້ກໍໄດ້. ເຮືອນນ້ອຍບໍ່ໄດ້ນີ້ ເຮົາມັນບໍ່ຢາກຢູ່ເຮືອນໃຫຍ່ ກໍນອນຢູ່ຫັ້ນກໍໄດ້ເດ້. ຕາຍ ຄືວາງແຜນໄວ້ໄດ້ເດ້. ຂາຍນ້ຳ ຂາຍເຄື່ອງໄປນຳ ແລ້ວກໍຕູບນ້ອຍຄອຍບ່າວວ່າຊັ້ນ. ເຮົາຊິນອນຢູ່ນີ້ເລີຍເພິ່ນວ່າ. ເຮັດໄດ້ໃດກໍເຮັດໂລດວ່າ. ຫາກກໍແນ່ນອນໄດ້ ຄືນອນໄດ້ດີ. ກໍນອນໄດ້. ຮ້ານ ເຄື່ອງຮ້ານຊ່ຳເຮືອນ. ພີ່ນ້ອງ FC ເພິ່ນກໍຍັງແຊວຢູ່. ຊ່າງມາຫຼາຍຂະໜາດນີ້ ບໍ່ແມ່ນເຮັດເຮືອນນ້ອຍໃຫ້ນ້ອງກຶບໍ່ຕູນເອີຍວ່າຊັ້ນ. ຄືໄມ້ຫຼາຍແທ້ວ່າຊັ້ນ. ອັນນີ້ຕາມແຜນນະ ບ່າວຕູນເຮັດແບບຄືວ່າບໍ່ ເອົາແບບຊົງແບບເຄິ່ງໂມເດີນບໍ່? ຮະ? ແມ່ນນະ ແມ່ນ. ສະແດງວ່າໄມ້ຍາວຕ້ອງໄປເອົາໄປອີກຕົວໜຶ່ງນະ. ໄມ້ຍາວນະ. ເອົາ ມັນຕ້ອງມາສົ່ງເອົາເລີຍເດ້ ໄດ້ຕົວໜຶ່ງນະ ຍາວ. ຕົວໜຶ່ງນະ ຊິເອົາໄມ້ຕົວໜຶ່ງກັນບໍ່ ເຮືອນບໍ່ທັນ ຢືມຕົວກັນບໍ່? ມີບໍ່ຢູ່ຫັ້ນ? ອັນນີ້ເປັນ ມີແຕ່ເອົາໄມ້ກະບົກ ກະບົກແຂງ. ແຂງ ທັງແຂງນະ ສຸດຍອດແຫຼະ. ເບິດແລ້ວບໍ່ ຈະກຶໄມ້ຍາວເຮົາ? ເບິດແລ້ວເດ້. ເບິດແລ້ວ. ໂດຍ. ປະມານ 4 ແມັດນີ້ໄດ້ ໄມ້ຍາວ ເພາະວ່າເຮືອນເຮົາໂຕເຮົາມີ 3 ແມັດ ເຮົາກໍປອດອອກປະມານ 70-80 ນະ ເພື່ອຄອນ. ເບິ່ງດູຫາ ມີຢູ່ບໍ່? ພໍມີຢູ່ບໍ່? ຖອດອອກມາເບິດແລ້ວມື້ນັ້ນນະ. ຍັງຕົວໜຶ່ງ. ຕົວໃຫຍ່ 3 ແມັດ ຕົວໃຫຍ່ 3 ແມັດໜຶ່ງນະ. ແມ່ບັນໄລ. ແຕ່ວ່າເຮືອນນ້ອງພັນກໍໄດ້ຢູ່ລຸ່ມ ເພິ່ນເລົ່າກັບລາວເບິ່ງ. ຂໍຊື້ນຳເພິ່ນເນາະ. ແມ່ນ. ເພິ່ນຊິຂາຍໃຫ້ຢູ່ບໍ່ ຫຼືວ່າຈັ່ງໃດເນາະ? ເຮົາມີຕົວໜຶ່ງແລ້ວ. ແລ້ວຈັ່ງຄ່ອຍລົມກັນໃໝ່ຊະ. ຂອງຕົ້ນແຕ້ມແບບ ຄິດວ່າບ່າວຕູນຊິເອົາແບບໃດ ຍັງບໍ່ຮູ້ ຄັນຮູ້ຕອນນັ້ນກໍສັ່ງມາສອງໂຕ ກໍອີກທີໜຶ່ງເປັນ 4 ແມັດກໍໄດ້. ແຕ່ວ່າຊິເອົາໄປກິນໂມເດີນກໍເລີຍ ໄດ້ອີກເທື່ອໜຶ່ງ ໃສ່ແມ່ນ. ໂອເຄ ໂອເຄ ດຽວລົມເບິ່ງ ດຽວເຮົາຂໍຊື້ນຳເພິ່ນແຫຼະ ເສັ້ນດຽວໜຶ່ງ. ມັນກໍບໍ່ເຮັດຫຍັງດອກ. ມັນຈັ່ງອັນບໍ່ຍາກ ໂອເຄເນາະ. ລົມເບິ່ງເດີ. ລົມນຳໃຜ? ຮະ? ນຳໃຜ? ລົມນຳນີ້ແຫຼະ ນ້ອງພັດນີ້ແຫຼະ. ນຳນ້ອງພັດ. ເຮົາກໍຂໍຊື້ນຳເພິ່ນ ບໍ່ໄດ້ວ່າຂໍຊື່ໆດອກ. ວ່າໄມ້ມັນກໍບໍ່ເຮັດຫຍັງເນາະ ໄມ້ ໄມ້ເສັ້ນດຽວໜຶ່ງເນາະ ໄວ້ຄືຊິບໍ່ໄດ້ເຮັດຫຍັງຫັ້ນນະ. ມັນເປັນໃຫຍ່ ເປັນໄມ້ 48 ໄດ້ໄມ້ໂຕເຮັດຕັ້ງມັນໃຫຍ່ ກໍບໍ່ໃນຊອຍເນາະ ຜ່າກໍໃຫຍ່. ແມ່ນ. ເອົາ ມີແຕ່ວ່າຕາມນັ້ນແຫຼະເດີ ສະເດີ. ໂດຍ ດຽວເຮົາຈັດແຈງມາໃຫ້ເດີ. ໂອເຄ ດຽວຄ່ອຍວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ນັ້ນແຫຼະ ຕະປູກໍແມ່ນເຮົາຕຽມພ້ອມໄວ້ເບິດລະ. ຖ້າວ່າມັນຂາດຕົງໃດກໍແມ່ນບອກເຮົາເພີ່ມເຕີມ. ໂດຍ ໄປຊັ້ນ ມີແຕ່ເຮົາອອກໄປປ່ຽນອັນນັອດໄວ້ໃຫ້ກ່ອນເດີ. 17 ຊະເນາະ. ເອົາ 17 17 ເຊັນຊະ ໂດຍ ເພື່ອຄວາມປອດໄພ. ພໍດີວ່າ 15 ແລ້ວມັນອັນນັ້ນເດ້ພີ່ນ້ອງເອີຍ ມັນສັ້ນໂພດວ່າຊັ້ນ. ໄດ້ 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 ດຽວເຮົາໄປປ່ຽນມາໃຫ້ ບໍ່ຍາກເນາະ. ເກີຢູ່ໃສ ເກີຢູ່ໃສນະ? ໂອເຄ ມີແຕ່ວ່າຊ້ອນຖົງຢາງໃຫ້ນີ້ ດຽວຊອກໄປປ່ຽນໃຫ້ ນີ້ໆໆ ຖົງຢາງນີ້ ນີ້ ນັ້ນແຫຼະ ໂອເຄ. ໄລ່ຫຍັງສູ່ທາງອ້າຍຊ່າງເພິ່ນກິນນະ? ຫື? ບໍ່ໄດ້ມີຫຍັງ. ເບີໃຜເນາະໂທມາຫາບາດ? ເບິ່ງກ່ອນເດີ ຮັບກ່ອນເດີ ແປັບໜຶ່ງ. ໂດຍ ສຳບາຍດີ. ອາໂລ ສະບາຍດີ ຕຸນບໍ່? ແມ່ນເຈົ້າ. ໂທມາແຕ່ໂພນໂຮງເດີ ແມ່ຕູ້ເກົ່າເຈົ້າເດີມນັ້ນແຫຼະ ເບິ່ງຄລິບເຈົ້າຕະຫຼອດ. ອໍ ໂດຍແມ່ FC ເດີ. ເຈົ້າ ຂອບໃຈຫຼາຍໆເດີ. ອັນນ່າ ບາດເຈົ້າ ອັນນ່າ ໝົດອັນໃນການຊ່ວຍເຫຼືອແລ້ວ ຈັກແມ່ຈະເອົາໃຜມາຫົວເນາະ ບັດນີ້ເນາະ. ຫົວຂວັນນ້ອງ ຫົວຂວັນນ້ອງພອນນີ້ບໍ່ແມ່? ແມ່ເບິ່ງຕະຫຼອດ ໂດຍ ບໍ່ໄດ້ຂາດຈັກມື້ ທຸກໆວັນເລີຍ. ໂດຍ ຂອບໃຈຫຼາຍໆເດີແມ່ເດີ. ໃຫ້ຫຼານກຶຫັ້ນລຳເດີ. ນັ້ນ ໄປນາຊິບອກມື້ນີ້ນະ. ໂອ້ ໂດຍ ທັງລູກກະຢູ່ນຳເພິ່ນນີ້ແຫຼະ ພໍດີຊື້ນັອດ ແລະ ຕະປູມາໄວ້ໃຫ້ອ້າຍຊ່າງເພິ່ນແມ່. ດຽວວ່າໄດ້ຍິນພວກເຈົ້າວ່າຊິໄປກິນເຂົ້າຢູ່ນາ. ໂດຍ ກໍວ່າຊິອອກໄປຢູ່ ແລ້ວກໍເລີຍເອົາເຄື່ອງອຸປະກອນຕະປອກຕະປູໄວ້ໃຫ້ເພິ່ນກ່ອນຫັ້ນນະ. ອັນນ່າ ພໍດີເດ້ຫັ້ນນະ ພໍດີອັນ ມີບັນຍາກາດໄປລຳຢູ່ທົ່ງໄຮ່ທົ່ງນາຫັ້ນ ຄືຊິເປັນຕາຟັງຢູ່. ໂດຍ ຄື ຮ້ອງລຳເພງເປັນບໍ່? ເຮ້ໆ ວ່າຊັ້ນ. ເພິ່ນອັນຂັບອັນນັ້ນດູ ຂັບລຳເລື່ອງຫັ້ນດູ. ນັ້ນ. ສະບາຍດີເດີແມ່ເດີ. ເຈົ້າ ສະບາຍດີ ເບິ່ງເຈົ້າຕະຫຼອດເດີກຶເດີ. ໂດຍ ຂອບໃຈຫຼາຍ ໆ. ຂອບໃຈເດີ ເຮັດໃຫ້ແມ່ສົດຊື່ນນະ ໄດ້ຫົວຍ້ອນພວກເຈົ້າ. ນັ້ນ. ໂດຍ ໂດຍ ຄືກັນ. ມີອາລົມຫົວນຳພວກເຈົ້າໄດ໋ນະ. ໂດຍ. ແມ່ກໍເລີຍບໍ່ໄດ້ຊຶມເສົ້າ ເບິ່ງພວກເຈົ້າແລ້ວກໍຫົວ. ໂດຍ ກໍຢາກໃຫ້ທາງແມ່ເພິ່ນມີສຸຂະພາບແຂງແຮງເດີ. ໂດຍ ລູກກໍໃຫ້ມີສຸຂະພາບແຂງແຮງເດີ. ໂດຍ ໂດຍ. ສູ້ໆ ສູ້ໆຊີວິດແຫຼະ. ໂດຍ. ອັນຢາກອັນນ່າຫຼິ້ນເຟສຢູ່ ແຕ່ແມ່ບໍ່ຊ່າງຊິອັນຫຼິ້ນ ໄດ້ແຕ່ເບິ່ງເຟສແລ້ວກໍໂທເບີນ້ອຍນີ້ ບໍ່ຊ່າງຊິຫຼິ້ນ ຄັນວ່າອັນຈັກຊິຫຼິ້ນວິທີເດີ ແມ່ລະບໍ່ຊ່າງ. ໂດຍ. ໂອ້ຍເນາະ ຈັງຫວະພໍດີ ທັງແມ່ລາວໂທມາ ພີ່ນ້ອງເອີຍ ບໍ່ຕົ້ນກໍອັດຄລິບພໍດີເດີ ອັດຄລິບເດີແມ່ເດີ ທັງລູກໄດ້ອັດຄລິບຢູ່ເດີ. ຍັງວ່າແມ່ກໍຢາກອັນຫຼິ້ນອັນເຟສຫັ້ນຢູ່ ແມ່ຫາບໍ່ຊ່າງຫຼິ້ນ. ອໍ ໂດຍ. ເບີ ສົມມຸດວ່າອັນໄດ້ເບີເຟສເຈົ້າແລ້ວ ອັນສົ່ງເຟສສົ່ງລາຍກໍໄດ້ບໍ່? ໄດ້ແມ່ ໄດ້. ຊິໃຫ້ລູກໃຫ້ຫຼານເຮັດໃຫ້ຊັ້ນນະ. ໂດຍ. ເບີໂທນີ້ ທັງອັນເບີທີ່ແມ່ໂທມານີ້ກໍໄດ້ຄືກັນ ອັນ ທັງລູກກໍ ມັນບໍ່ເຫັນ ໄດ້ ແຕ່ມັນບໍ່ເຫັນໜ້າອັນນີ້ນະ ແຕ່ອັນເພາະວ່າແມ່ເອົາອັນຕັ້ງໂຕະໂທ. ອໍ ໂດຍ. ເບີຕັ້ງໂຕະນີ້ນະ ເບີອັນນັ້ນຫັ້ນ ເບີເຟສ ເບີລາຍຫັ້ນຕ່າງຫາກ ແມ່ວ່າຢາກຫຼິ້ນເຟສນຳພວກເຈົ້າ ພໍໄດ້ຫົວນຳດຽວ ເບິ່ງຕະຫຼອດແລ້ວຫັ້ນນະ. ໂດຍ ຂອບໃຈຫຼາຍໆແມ່. ພວກເຈົ້າກັບອັນບ່າວຕຽງ. ໂດຍ. ຄືວ່າບໍ່ເຫັນບ່າວໄລໄປທີ່ໃດນໍ? ອັນໃດກໍແມ່? ບ່າວໄລກໍຄືວ່າບໍ່ເຫັນ. ມາຢູ່ມື້ນີ້ແມ່ ໄດ້ເຂົ້າມານຳກັນຢູ່ເຈົ້າ. ໂດຍ. ບໍ່ເຫັນບ່າວໄລ ແລ້ວກໍບໍ່ເຫັນອັນນ່າ ບ່າວບຸນສາລະວັນ. ໂດຍ ເພິ່ນຂຶ້ນເຊໂປນເຈົ້າ. ໂດຍ. ບ່າວຕຽງໄປສົ່ງອັນນາງຫຍັງເກາະ ລືມຊື່ລາວແລ້ວ. ໂດຍ ອັນ ລົດຕຳຫັ້ນນະ ບ່າວຕຽງໄປສົ່ງຜູ້ນັ້ນຕິມື້ນີ້ນະ. ແມ່ນບໍ່ແມ່? ຄືວ່າຊິໄປສົ່ງມື້ນີ້ຊິບອກ ໄດ້ເບິ່ງຕະຫຼອດ ໄດ້ນີ້ບໍ່ໄດ້ປ້າໄດ້ ແຕ່ວ່າເຮົາຢູ່ພີ້ແຂວງວຽງຈັນພີ້. ໂດຍ ໂທຈາກວຽງຈັນໄດ້ນະ. ໄດ້ແຕ່ເບິ່ງເດີ ບໍ່ມີອັນຊິຊ່ວຍເຫຼືອເກື້ອກູນພວກລູກເດີ ແມ່ກະບໍ່ຊ່າງຊິ ໄດ້ແຕ່ເບິ່ງເດີ. ໂດຍ ຂອບໃຈຫຼາຍໆແມ່. ໂດຍ ຄືກັນແມ່ ຢູ່ດີມີແຮງ. ແມ່ນາ ແມ່ຍັງຄ່ອຍຊິໂທເອົາເບີລາຍເຈົ້າລະ ໂດຍ ລາຍໃຫ້. ເຈົ້າ ເຈົ້າ. ເອົາ ຂອບໃຈຫຼາຍໆ. ໂດຍ ຂອບໃຈແມ່. ໂດຍ FC ໄດ້ຫາເຄີຍ ເຫັນບໍ່ແມ່ລາວເວົ້າສູ່ຟັງນະ ພໍໄດ້ຫົວນຳລູກລາວວ່າ ໂທມາແຕ່ວຽງຈັນພຸ້ນ FC ຫຼາຍໄດ໋ເນາະ. ໄປຊັ້ນ ມີແຕ່ວ່າທາງອ້າຍຊິອອກໄປປ່ຽນນັອດໃຫ້ກ່ອນເດີ. ຂອບອົກຂອບໃຈຫຼາຍໆ ຢູ່ດີມີແຮງ ດຽວຈັ່ງວ່າກັນເດີ. ອັນນີ້ຈັດຕຽມໄວ້ໃຫ້ທາງອ້າຍຊ່າງເພິ່ນ. ມາ ເອົານັອດມາໃຫ້. ໂອເຄ ດຽວບ່າວຕູນຊິໄປປ່ຽນໃຫ້ເດີ. ດຽວມັນຊິອັນນັ້ນພີ່ນ້ອງເອີຍ. ໄປ ບາດນີ້ ສຳບາຍດີ. ໂດຍ ສຳບາຍດີ ບຸນປອນ. ສະບາຍດີ. ບຸນປອນນີ້ ສະບາຍດີແມ່ບຸນປອນ. ເຮີ້ຍເນາະ ໄປພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນ. ຂອບບຸນຂອບຄຸນຫຼາຍໆ ພໍດີມີທາງແມ່ລາວໂທມາຫາເນາະ ໂທມາຖາມຂ່າວຖາມຄາວ ພໍໄດ້ນົວຫົວມ່ວນນຳນ້ອງເກີວ່າຊັ້ນເນາະ. ເອົາ ຂອບບຸນຂອບຄຸນຫຼາຍໆ ທາງແມ່ກໍໄດ້ເນາະ ທີ່ຄອຍຮັບເບິ່ງຮັບຊົມວ່າຊັ້ນຊະ ຄອຍເປັນກຳລັງແຮງໃຈໃຫ້ກັບບ່າວຕູນໂດຍຕະຫຼອດມາ ບໍ່ປະບໍ່ຖິ້ມ. ຂອບບຸນຂອບຄຸນຫຼາຍໆເດີ ຢູ່ດີມີແຮງເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ ສຳບາຍດີເດີ.